ເຈົ້າຄຽງຂ້າງ ຄູ່ຄຽງກັນໄປ. When the nights are cold and dark ແຕ່ເຮົາຍັງຄົງຄູ່ຄຽງກັນຢູ່ ບໍ່ເຄີຍທີ່ຈະຫວັ່ນໄຫວ ພ້ອມກັນເດີນຄຽງກ້າວ ເມືອງເງົາຄຽງກາຍ ເຖິງວັນໃນວັນນີ້ຕ້ອງຈາກກັນໄກ ແຕ່ຫົວ ເຈົ້າ ສະບາຍດີອ້າຍນ້ອຍ, ຕອນນີ້ເຮົາກໍມາເຖິງມາເລເຊຍ ກຸງກົວລາລຳເປີເປັນທີ່ຮຽບຮ້ອຍແລ້ວເນາະ. ເຈົ້າ ສຳລັບມື້ນີ້ກໍເປັນມື້ທີສອງກັນທ່ານຜູ້ຊົມເນາະ. ພວກເຮົາ ຕອນນີ້ພວກເຮົາຢູ່ທີ່ຕຶກແຝດ ອີກເອີ້ນອີກຊື່ໜຶ່ງກໍປິໂຕນັດ ປິໂຕນັດ ເນາະ ຕຶກປິໂຕນັດນັ້ນເອງ ປິໂຕນັດກໍຄືເຈົ້າຂອງຕຶກນີ້ຊື່ແບບວ່າປິໂຕນັດເນາະ ເຂົາເຈົ້າກໍມີ ເຈົ້າ ທຸລະກິດຫຼາຍຢ່າງເນາະ ແມ່ນບໍ່? ແມ່ນລະ ນັ້ນແຫຼະ ແຕ່ວ່າຂຶ້ນຊື່ປິໂຕນັດນີ້ມັນຈະເປັນເລື່ອງນ້ຳມັນ ອໍ ແມ່ນບໍ່? ແມ່ນລະ ແມ່ນລະ ເນາະ ເປັນເລື່ອງນ້ຳມັນ. ສຳລັບຕຶກແຝດນີ້ມັນຈະມີຄວາມສູງຢູ່ທີ່ ມີທັງໝົດຢູ່ທີ່ 88 ຊັ້ນ 88 ຊັ້ນເນາະ 88 ຊັ້ນ ສ້າງຂຶ້ນໂດຍຄົນມາເລເຊຍນີ້ແຫຼະເນາະ. ອໍ ຄົນມາເລເຊຍນີ້ເປັນຜູ້ອອກທຶນ ແຕ່ວ່າຈະໃຫ້ຍີ່ປຸ່ນກັບ ອໍ ໃຫ້ບໍລິສັດຮັບເໝົາເນາະ. ເຈົ້າ ບໍລິສັດຮັບເໝົາຈະເປັນຍີ່ປຸ່ນກັບເກົາຫຼີ ແມ່ນແຫຼະ ທີ່ມາສ້າງສອງຕຶກນີ້ເນາະ. ຕຶກໜຶ່ງກໍຈະເປັນເກົາຫຼີສ້າງ ຕຶກໜຶ່ງກໍຈະເປັນຍີ່ປຸ່ນສ້າງ ແຕ່ວ່າຕ້ອງໃຫ້ຄືກັນເລີຍ ເຈົ້າ ຈຶ່ງເອີ້ນວ່າຕຶກແຝດເນາະ. ແມ່ນລະ ແລ້ວກໍຈະມີຂົວເນາະ ອໍ ມີຂົວເຊື່ອມລະຫວ່າງສອງຕຶກແຝດນີ້ເນາະ. ແລ້ວປີ 2017 ໄດ້ຍິນວ່າປີ 2007 ບໍ? ຂ້ອຍກໍບໍ່ແນ່ໃຈວ່າ ເຈົ້າ ປີ 2007 ນີ້ຈະເປັນຕຶກທີ່ວ່າສູງທີ່ສຸດໃນໂລກເນາະ. ອໍ ແຕ່ວ່າດຽວນີ້ບໍ່ໄດ້ເປັນລະ ດຽວນີ້ ຕ່ຳລົງຫວາ? ຕ່ຳລົງ ເພາະວ່າຫຼາຍປະເທດເນາະ ຫຼາຍປະເທດເຂົາເຈົ້າໄດ້ສ້າງຕຶກທີ່ວ່າສູງກວ່ານີ້ຂຶ້ນມາ. ອໍ ກໍເລີຍວ່າ ຂ້ອຍຄິດວ່າແຜ່ນດິນໄຫວແລ້ວຕຶກນີ້ມັນຈະຕ່ຳລົງ. ບໍ່ ແຕ່ທີ່ຈິງລອບໆຕຶກນີ້ກໍຈະເປັນ ສ້າງໂດຍສະແຕນເລດ ສະແຕນເລດ ເນາະ ອໍ ສ້າງໂດຍເລດ ແລ້ວກະສ້າງໂດຍເລດ ແລ້ວກະກະຈົກຄອນກຣີດເນາະ ທີ່ວ່າໃຫ້ມີຄວາມຄົງທົນ ແປວ່າມັນໜຽວ. ບ່ອນເຮົາຢືນຢູ່ນີ້ກໍເປັນໃຈກາງເມືອງຂອງກົວລາລຳເປີເລີຍເນາະ ເປັນຈຸດ ເຈົ້າ ຈຸດທີ່ຄົນມາຖ່າຍຮູບເນາະ ຢູ່ບ່ອນນີ້ເນາະ. ແມ່ນແລ້ວ ດຽວຕຶກແຝດເຂົາເຈົ້າເນາະ ແລ້ວກໍເລາະອ້ອມລອບໄປນີ້ກໍມີຫຼາຍໆຕຶກເນາະ ຖືວ່າເປັນຈຸດໃຈກາງເລີຍເນາະ ສຳລັບນັກທ່ອງທ່ຽວ ແລ້ວກໍນັກເກັບພາບໂດຍສະເພາະ. ເຈົ້າ ສຳລັບເມືອງ ຫຼືວ່າບ້ານຂອງເຂົາເຈົ້ານີ້ກໍຈະມີແບບທີ່ວ່າມີຄວາມໂດດເດັ່ນອີກແບບໜຶ່ງເນາະ ໂດຍສະເພາະກໍແມ່ນເລື່ອງຄວາມສະອາດ. ອໍ ຄວາມສະອາດ ແລ້ວກໍຄວາມເປັນລະບຽບຮຽບຮ້ອຍເນາະ ຂອງກົວລາລຳເປີນີ້ເນາະ. ແລ້ວຕຶກທີ່ວ່າເຂົາເຈົ້າສ້າງຂຶ້ນນີ້ກໍມີຫຼາຍແບບຫຼາຍຊົງເນາະ ແຕ່ລະຕຶກກໍຈະບໍ່ຊ້ຳກັນ ນອກຈາກຕຶກແຝດນີ້ຈະມີແຕ່ສອງຕຶກນີ້ຄືກັນເນາະ. ນັກສະຖາປະນິກນີ້ກໍຖືວ່າເກັ່ງເຕີບເນາະ ທີ່ວ່າເຂົາເຈົ້າສາມາດສ້າງຕຶກສູງໆແບບນີ້ໄດ້ເນາະ ເພື່ອ ເຈົ້າ ກັນຫຼາຍຢ່າງເນາະ ກັນແຜ່ນດິນໄຫວ ກັນຟ້າລົມແຮງໆເນາະ. ເຈົ້າ ນັ້ນແຫຼະ ແລ້ວພວກເຮົາມາຢູ່ທີ່ນີ້ກໍໂດຍການສະໜັບສະໜູນຂອງບໍລິສັດທົວ ບໍລິສັດທົວລາວຊິລິເນາະ ທຣາເວລ ເຈົ້າ ແລ້ວກໍບໍລິສັດທົວທີ່ປະເທດມາເລເຊຍເນາະ ເຈົ້າ ກໍຄືບໍລິສັດໂຄລັມເບຍເນາະ. ແມ່ນລະເນາະ ໃຫ້ການສະໜັບສະໜູນ ເຈົ້າ ລາຍການຂອງພວກເຮົາມາໂດຍຕະຫຼອດເນາະ. ເຈົ້າ ແລ້ວກໍຍັງມີອີກຫຼາຍໆບໍລິສັດທີ່ວ່າສະໜັບສະໜູນພວກເຮົາ ນັ້ນກໍຄືເບຍລາວ ເບຍຂອງຄົນລາວ ຄົນຈິງໃຈ ສະປອນເຊີ ເຊຍເຮືອ ເຊຍກະແຮ ດື່ມສະປອນເຊີເນາະ. ເຈົ້າ ກະທິງແດງ ແລະກະທິງແດງອີກຕື່ມເນາະ ແລ້ວກໍນ້ຳດື່ມນ້ຳຫ້າເນາະ ທີ່ວ່ານຳພາພວກເຮົາມາທີ່ນີ້ ແລ້ວກໍຍັງມີ ແອເອເຊຍ ແອເອເຊຍເນາະ ທີ່ວ່າໃຫ້ການສະໜັບສະໜູນເລື່ອງການເດີນທາງ. ແມ່ນແຫຼະ ເນາະ ແລ້ວກໍຍັງມີວິລາພູມມະລິນເນາະ. ເຈົ້າ ແມ່ນແຫຼະ ບັດນີ້ເຮົາກໍພາທ່ານຜູ້ຊົມໄປເບິ່ງບັນຍາກາດລອບໆກັນເນາະ ວ່າມີແຂກຄົນມາຫຼາຍປານໃດເນາະ. ເອົາເປັນວ່າຕອນນີ້ພວກເຮົາຈະໄປຮັບຊົມບັນຍາກາດຂອງທີ່ນີ້ ແລ້ວກໍຂອງຕົວເມືອງກົວລາລຳເປີກັນເນາະ ແລ້ວຈຶ່ງມາພົບກັນຢູ່ໃນໄລຍະຕໍ່ໄປ. ຕໍ່ໄປ.